ກໍຊິມາຈັດການໜູຢູ່ໃນເຮືອນເນາະ ກໍເຮັດວຽກມັນກັດເຄື່ອງກັດຂອງຫຼາຍ ຂີ້ໃສ່ຖ້ວຍໃສ່ບ່ວງ ເຮັດວຽກມັນເບິ່ງບາດນີ້. ຕອນກາງເວັນນີ້ແຫຼະ ປະມານ 7-8 ໂມງຕອນເຊົ້າ ຖືວ່າຢູ່ກັບ ໂອ້ຍ ໝິ່ນຄິວເບິດຍັງວ່າ ເຮົາມາຈັດການມັນຊະ ເຄື່ອງຂອງກໍຂົນອອກອຶກກະທຶກ. ຜູ້ເກັບຜູ້ມ້ຽນກໍມ້ຽນ ໄລ່ມັນ ໄລ່ຈັດການມັນ ຫຼາຍສົມຄວນ 2-3 ເດືອນແລ້ວບໍ່ໄດ້ມ້ຽນ ກໍຖືວ່າເກີດແມ່ແພ້ລູກຢູ່ເດ້ນີ້. ໄປເບິ່ງເນາະ ຖືວ່າເຄື່ອງຂອງກໍມະຍຸມະຍະຢູ່ໃນນີ້ຫຼາຍສົມຄວນເນາະ ຊິມານັບໃຫ້ເບິ່ງນະບັດ ວ່າໄດ້ຈັກໂຕ ສອງ ສີ່ ຫົກ ແປດ 10 12 14 ຖືວ່າໄດ້ 16 ໂຕເນາະ ຖືວ່າຫຼາຍ ຫຼາຍເຕີບ ຄືຊິບາງໄປຫຼາຍມື້ເຕີບແລ້ວເພິ່ນກໍໄດ້ ສົມນ້ຳໜ້າເພິ່ນຕິບັດ ເພິ່ນງຽບເພິ່ນສະຫງັດຢູ່ຫັ້ນແຫຼະ.